ງານແຕ່ງຢູ່ລາວ ເຂີຍຕ່າງບ້ານ ຕ່າງເມືອງ ຕ່າງແຂວງເນາະ ຄ່າດອງເທົ່າໃດ ແລ້ວກະຊິຈັດພິທີແນວໃດເນາະ ມາເບິ່ງນຳກັນເລີຍເນາະ ພີ່ນ້ອງ FC ທຸກຄົນເນາະ. ຕອນນີ້ກໍຂໍກາບສະຫວັດດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີຈ້າ. ມາພົບມາພໍ້ກັບຊ່ອງສາວລາວມະນາວສົ້ມເດີພີ່ນ້ອງ. ຕອນນີ້ກໍມະນາວມາງານແຕ່ງງານດອງເນາະ ຢູ່ອີກໝູ່ບ້ານໜຶ່ງເນາະ ກໍຄືເປັນຍາດເນາະພີ່ນ້ອງເນາະ ກໍມາແບບມາຊ່ອຍວຽກຊ່ອຍງານເພິ່ນເນາະ ມາຊ່ອຍເພິ່ນເຮັດອາຫານເນາະ. ເລີ່ມຕົ້ນກະຊິມີການລົ້ມງົວເນາະພີ່ນ້ອງ ສອງສາມໂຕເນາະ ແລ້ວກະມີການເຮັດຍຳ ເຮັດນ້ຳເຂົ້າປຸ້ນແບບລາວໆ ຍຳແບບລາວໆເນາະພີ່ນ້ອງ. ກະຄືແບບວ່າແຂກຄົນກະຍັງບໍ່ທັນມາເນາະ ເພາະວ່າການນີ້ກະກຳລັງຕະຕຽມເນາະ ກະຄືມີກາງ ຫາກະເລີ່ມກາງເຕັນເນາະ ແລ້ວກະອັນວົງດົນຕີເພິ່ນກະຫາກະມາເນາະ ຄືມີຄີບອດ ມີນັກຮ້ອງຫັ້ນແຫຼະພີ່ນ້ອງ. ແລ້ວກະຈັດໂຕະຈັດຕັ່ງ ຕຽມອາຫານ ຊອຍຊີ້ນຊອຍຫຍັງເນາະ ຊ່ອຍກັນນະພີ່ນ້ອງ. ກະຄືບ້ານນີ້ກະຊິຕ່າງຈາກບ້ານມະນາວເນາະ ກະຄືບ້ານນີ້ເພິ່ນບໍ່ໄດ້ແຕ່ງເຂົ້າແຕ່ງເຂີຍ ເພິ່ນບໍ່ໄດ້ແຕ່ງໃພ້ແຕ່ງຫຍັງ ເຮັດຢູ່ເຮັດກິນແບບຄືບ້ານມະນາວເນາະ. ຄົນເຮັດຢູ່ເຮັດກິນກໍບໍ່ຫຼາຍປານໃດເນາະ ຄືບ້ານມະນາວນີ້ເພິ່ນຊິແຕ່ງແບບ ແຕ່ງໃພ້ແຕ່ງເຂີຍ ແຕ່ງອັນນີ້ເຮັດຢູ່ເຮັດກິນນະພີ່ນ້ອງ ຄຸມອາຫານຫັ້ນນະ. ແຕ່ວ່າເພິ່ນກໍແຕ່ງແບບເລັກໆນ້ອຍໆ ເພິ່ນບໍ່ໄດ້ຄືບ້ານມະນາວເນາະ. ຕອນນີ້ກໍແຫ່ເຂີຍເນາະ ກໍຄືເຂີຍຕ່າງບ້ານຕ່າງເມືອງຕ່າງແຂວງເນາະພີ່ນ້ອງ. ກໍຄືເພິ່ນນະຢູ່ໄກເນາະ ເພິ່ນເປັນຄົນວຽງຈັນ ແຕ່ອັນນີ້ນະແຂວງສະຫວັນນະເຂດເນາະ. ບ້ານເຈົ້າບ່າວຢູ່ວຽງຈັນ ບ້ານເຈົ້າສາວຢູ່ແຂວງສະຫວັນນະເຂດ. ໃນການແຫ່ເຂີຍຄັ້ງນີ້ເນາະພີ່ນ້ອງ ກະຢູ່ໃນເຮືອນດຽວກັບເຈົ້າສາວ ແລ້ວກະມີແຕ່ຍ່າງອອກໄປປະມານ 50 ກິໂລແມັດເນາະພີ່ນ້ອງ ແລ້ວກະຈັ່ງແຫ່ເຂົ້າມາເນາະ. ເພາະວ່າບ້ານເພິ່ນຢູ່ວຽງຈັນເນາະ ຄັນຊິແຫ່ມາແຕ່ວຽງຈັນກະໄກໂພດເນາະພີ່ນ້ອງ ກະເລີຍໄດ້ແຫ່ມາຢູ່ປະມານນີ້ເນາະ. ກະຄືທາງທີ່ການແຫ່ນີ້ກະສ່ວນຫຼາຍກະຊິເປັນທາງເຈົ້າສາວເນາະ ເພາະວ່າທາງເຈົ້າບ່າວເພິ່ນມາບໍ່ຫຼາຍເນາະພີ່ນ້ອງເນາະ ເພາະວ່າບ້ານເພິ່ນໄກເນາະ ເພິ່ນຢູ່ບ້ານໄກເນາະ ເພິ່ນກະມາບໍ່ຫຼາຍເນາະ. ແລະບັດທີນີ້ເນາະພີ່ນ້ອງ ກະຄືການແຫ່ເນາະ ແຫ່ແບບບໍ່ໄດ້ໄກເນາະ ແຫ່ເຂົ້າໄປແລ້ວກະຊິໄປຫາເຈົ້າສາວເນາະ. ເພາະວ່າຕອນນີ້ນະເພິ່ນເປີດເພງເນາະ ມະນາວກະເລີຍໄດ້ພາກຄລິບເອົາເນາະ. ກະຄືຊິຟ້ອນຊິເຕັ້ນ ແລ້ວກະມີອັນນັກຊ່າງພາບ ຫຼືວ່າຊ່າງຖ່າຍຮູບເນາະພີ່ນ້ອງ ມາຖ່າຍຮູບ ມາເກັບພາບບັນຍາກາດເນາະ ອັນໄວ້ໃຫ້ເຈົ້າສາວເຈົ້າບ່າວ ແລ້ວກະຍາດເຈົ້າສາວເຈົ້າບ່າວເນາະພີ່ນ້ອງເນາະ. ກະຄືແບບວ່າງານນີ້ເພິ່ນກະຈັດໃຫຍ່ຢູ່ເດ້ພີ່ນ້ອງ ຄ່າດອງເພິ່ນກະ 50 ລ້ານເນາະ ແລ້ວກະມີງົວມີຄຳນຳເນາະພີ່ນ້ອງເນາະ. ກະຄືເຈົ້າສາວກະຊິເປັນລູກສາວຫຼ້າເນາະພີ່ນ້ອງເນາະ. ກະຄືແບບບ້ານເພິ່ນກະຊິຢູ່ຫ່າງຈາກບ້ານມະນາວກະບໍ່ໄກເດ້ພີ່ນ້ອງ ຂັບລົດມາ 5 ນາທີ 10 ນາທີນີ້ແຫຼະພີ່ນ້ອງ ໃກ້ໆເນາະ. ມະນາວກະຂັບມໍເຕີໄຊມາຊ່ອຍວຽກເພິ່ນເນາະ. ນີ້ກະຊິພາກັນຟ້ອນກັນມ່ວນເນາະ ມີປະຕູເງິນປະຕູທອງເນາະພີ່ນ້ອງເນາະ. ກະຄືແບບວ່າຄົນກະກຳລັງເລີ່ມມາເນາະ ເພິ່ນກະມີບັດເຊີນແດ່ ແບບແຂກອັນເວົ້າປາກຕໍ່ປາກ ເຊີນໃນປາກຕໍ່ປາກ ແລ້ວກະແຂກເຊີນຕາມບັດເຊີນແດ່ເນາະພີ່ນ້ອງເນາະ. ກະຄືມະນາວນະຢາກນອນແຮງໆພີ່ນ້ອງ ເລີກວຽກມາບໍ່ທັນນອນ ແລ້ວກະພາມາຊ່ອຍວຽກເພິ່ນເນາະ ຈັກອັນນີ້ໜຶ່ງ ແລ້ວກະຊິກັບເມືອນອນເນາະພີ່ນ້ອງ. ຄ່າດົງຄ່າດອງກະປະມານນີ້ເນາະ. ກະຄືຟຶ້ມຄຶ້ມ ຄືຝົນຊິຕົກເດ້ພີ່ນ້ອງ ແຕ່ບໍ່ຮູ້ວ່າຊິຕົກຫຼືບໍ່ເນາະ ກະຟັງເບິ່ງ ບໍ່ໜ້າຊິຕົກດອກພີ່ນ້ອງ. ເຫັນຄຶ້ມມາແບບນີ້ກະແຕ່ເຊົ້າໆແລ້ວເນາະ ຍັງບໍ່ເຫັນຕົກຢູ່ເນາະ ບໍ່ໜ້າຊິຕົກເນາະ. ຕອນນີ້ກະເປັນການກັ້ນປະຕູເງິນປະຕູທອງເນາະພີ່ນ້ອງເນາະ ກຳລັງຊິເອົາເຈົ້າບ່າວເນາະ ຕ້ອງຜ່ານດ່ານປະຕູເງິນປະຕູທອງກ່ອນເນາະ ແລ້ວກະຈັ່ງໄປຂຶ້ນເຮືອນເຈົ້າສາວເນາະ. ກະຄືມີການຖືອັນບາສີເນາະ ແລ້ວກະຖືຂັນຂໍເນາະ ບ້ານມະນາວເອີ້ນຂັນຂໍ ຂັນຂໍຂັນແຕ່ງເນາະພີ່ນ້ອງເນາະ. ແລະຕອນນີ້ກະກຳລັງແບບຜ່ານດ່ານປະຕູເງິນປະຕູທອງຮຽບຮ້ອຍແລ້ວເນາະ. ແລ້ວກະຊິມີການພຸ້ນແຫຼະ ຂຶ້ນໄປເຮືອນເຈົ້າສາວເນາະພີ່ນ້ອງເນາະ ໄປເບິ່ງພິທີການຢູ່ອັນເທິງເຮືອນຕອນເຂົ້າສູ່ ອີ່ຫຍັງເກາະ ເຂົາເຈົ້າເອີ້ນວ່າສູ່ຂວັນເນາະພີ່ນ້ອງເນາະ. ຕອນນີ້ເຈົ້າສາວກໍນັ່ງຖ້າຢູ່ເນາະ ເຈົ້າບ່າວກຳລັງຊິຂຶ້ນມາເນາະພີ່ນ້ອງເນາະ. ເຈົ້າບ່າວກຳລັງຍ່າງຂຶ້ນມາເນາະ ກໍມີການພາມາເນາະ ມີການເອົາເຂີຍເນາະພີ່ນ້ອງ ແບບວ່າຊິມີຍາດຜູ້ໃຫຍ່ທາງເຈົ້າສາວນະ ມີການເອົາເຂີຍເນາະ ຈູງເອົາເຂີຍຂຶ້ນມາເນາະ ກໍຊິເປັນແບບວ່າໃພ້ ໃນນາມໃພ້ບໍພີ່ນ້ອງ ໃນນາມໃພ້ຂອງທາງເຈົ້າສາວເນາະ ຄືບ້ານມະນາວ ແລ້ວກໍເອົາເຂີຍຫັ້ນນະ. ແລ້ວກໍຊິມີການແບບວ່າພາເຈົ້າບ່າວເຂົ້າໄປຫ້ອງຫໍກ່ອນເນາະ ພາເຈົ້າບ່າວເຂົ້າໄປຫ້ອງຫໍກ່ອນ ແລ້ວກໍຈຶ່ງພາອອກມາຮັບພອນບາຍສີສູ່ຂວັນເນາະ ແລ້ວກໍຈັ່ງມີການຖ່າຍຮູບຖ່າຍຫຍັງ ແລ້ວກໍມີການສົມມາປູ່ຍ່າເນາະພີ່ນ້ອງ ລຸງປ້າເອົາອາ ປະມານນີ້ເນາະ. ເພິ່ນກໍຊິສູ່ຂວັນບາຍສີໄປກ່ອນເນາະ ແລ້ວກໍຊິມີການແບບວ່າສົມມາບາຍສີສູ່ຂວັນຫັ້ນນະພີ່ນ້ອງ. ໄປເບິ່ງນຳກັນເນາະຈ້າ ວ່າຊິແບບໃດ ລັກສະນະແບບໃດເນາະ. ງານແຕ່ງທາງຝັ່ງລາວ ແຕ່ລະບ່ອນແຕ່ລະທີ່ກະຊິແຕກຕ່າງກັນໄປເນາະ ກະຊິແບບຄ້າຍຄືກັນ ຫຼືວ່າບໍ່ຄືກັນເນາະ ແຕ່ລະບ່ອນແຕ່ລະທີ່. ຫຼາຍໆ. ໂດຍ ໄດ້. ຄັນເຈົ້າໂອນຝ່າຍຊາຍ ຜູ້ຍິງຈັບກ່ອນໃຫ້ເນາະ ຜົວເປັນຜູ້ຈັບໃຫ້ເມຍ ເປັນຜູ້ກ່ອນໃຫ້ຝ່າຍຊາຍ ເພາະວ່າມັນກົງກັນຂ້າມ ຈະຟັງຍາກນິດໜຶ່ງ. ຝ່າຍຊາຍ. ໃຫ້ພວກເຈົ້າເປັນພວກຄິດມາເຈົ້າ ຈັ່ງໃຫ້ຄຳໃຫ້ຄູນໃຫ້ມີລູກ. ເຈົ້າຢູ່ໃສ? ໄປ. ຈົນເລີຍ. ສາທຸ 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 ຕອນນີ້ກໍມີການຖ່າຍຮູບກັບເຈົ້າບ່າວເຈົ້າສາວ ແລະກະຍາດຕິພີ່ນ້ອງໝູ່ເພື່ອນເນາະພີ່ນ້ອງເນາະ ມາມັດແຂນ ແລະກະຖ່າຍຮູບກັນເນາະ. ມາເພິ່ນກໍຊິຈ້າງຊ່າງພາບມາຖ່າຍໃນງານເນາະພີ່ນ້ອງເນາະ ກໍຄືຊິທະຍອຍເຂົ້າໄປຖ່າຍເນາະ. ຕອນແລກໆກະຖ່າຍເຈົ້າບ່າວເຈົ້າສາວກ່ອນເນາະ ແລ້ວກໍຈັ່ງຖ່າຍຍາດຕິພີ່ນ້ອງ ແລ້ວກໍໝູ່ເພື່ອນເນາະພີ່ນ້ອງເນາະ ຕາມຄິວຕໍ່ຄິວກັນເຂົ້າໄປມັດແຂນຖ່າຍຮູບເນາະ ອວຍພອນໃຫ້ເຈົ້າບ່າວເຈົ້າສາວເນາະພີ່ນ້ອງເນາະ. ກໍຊິແບບວ່າເປັນແບບນີ້ນະ ຊິເປັນກັນແບບເກືອບທຸກໆບ່ອນເລີຍເນາະ ລັກສະນະແບບນີ້ເນາະ. ແຕ່ວ່າມັນກໍຊິມີຄວາມແຕກຕ່າງໄປແຕ່ລະບ່ອນແຕ່ລະທີ່ ເຖິງຊິປະເທດລາວຄືກັນ ແຕ່ວ່າປະເພນີກະຊິບໍ່ຄືກັນ 100% ເນາະພີ່ນ້ອງເນາະ. ກໍຄືມີການແບບວ່າແຕກຕ່າງກັນໄປເລັກນ້ອຍ ຄ້າຍຄຽງກັນເລັກນ້ອຍຈັ່ງຊີ້ເນາະ. ທີ່ສຳຄັນ ຄ່າດອງຂອງແຕ່ລະຄົນບໍ່ຄືກັນເດ້ພີ່ນ້ອງ. ກະບໍ່ມີຫຍັງຫຼາຍເນາະ ຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ຕິດຕາມ ຄອມເມັນ ເປັນກຳລັງໃຈໃຫ້ເດີພີ່ນ້ອງ. ກະຊິຂໍຈົບຄລິບກັບສາວງາມທັງສາມນີ້ເນາະ. ຝາກກາບສະຫວັດດີ ສະບາຍດີເດີຄ່ະ.